ສະບາຍດີທຸກໆຄົນເນາະ, ມື້ນີ້ຊິມາແນະນຳວິທີການສະໝັກເນັດຫຼັກເກົ້າເນາະ ຫຼືວ່າ Unitel ນັ້ນເອງ. ຄັ້ງທີ່ແລ້ວເຮັດໄປແລ້ວວ່າ ກົດ *109*127# ໂທອອກເນາະ ລະໃຊ້ມູນລະຄ່າຢູ່ທີ່ 65,000 ກີບ. ແຕ່ວ່າມີຫຼາຍຄົນມາບອກວ່າ ມັນບໍ່ໄດ້ແລ້ວ ດຽວນີ້ນະ ມັນບໍ່ໄດ້ 40,000 ເມັກຢູ່ນີ້ແລ້ວເນາະ ໂຕນີ້ເນາະ. ເຫັນບໍ່ 65,000 ກີບ ເຮົາຈະໄດ້ຢູ່ 40,000 ເມັກ. ແຕ່ວ່າຫຼາຍຄົນມາບອກວ່າມັນບໍ່ໄດ້ຄືເກົ່າແລ້ວ ມັນບໍ່ໄດ້ຮອດ 40,000 ເມັກ ໃນການນຳໃຊ້ 65,000 ກີບເນາະ. ມື້ນີ້ວັນທີ 14 ເດືອນ 6 2024 ເນາະ, ດຽວເຮົາມາລອງເຮັດໄປພ້ອມໆກັນວ່າ ເຮົາຈະຍັງມີເງິນ ຫຼືວ່າເຮົາຍັງຈະສາມາດນຳໃຊ້ແພັກເກັດໂຕນີ້ໄດ້ຫຼືບໍ່. ດຽວເຮົາໄປເລີ່ມເຮັດກັນເລີຍ. ກ່ອນອື່ນໝົດ ເຮົາກໍຕ້ອງມີເງິນຢູ່ໃນບັນຊີກ່ອນເນາະ 65,000 ກີບ. ດຽວເລີ່ມເບິ່ງເງິນເຮົາກ່ອນເນາະ. ອັນນີ້ມີວິທີການເບິ່ງເງິນຫຼັກເກົ້າເນາະ. ດຽວຂໍ້ຄວາມຈະສົ່ງຫາ. ຕອນນີ້ບໍ່ມີເນັດເລີຍເດີ ເພາະວ່າເນັດໝົດ ແລ້ວກໍເລີຍຕ້ອງການຕັ້ງເນັດ ແລ້ວກໍມາສະໝັກພ້ອມໆກັນ. ຂໍ້ຄວາມມາແລ້ວເນາະ. ຖາມເບິ່ງ ຍອດເງິນຂອງທ່ານມີ 101,000 ກີບເນາະ ແລ້ວກໍໂທຟຣີ. ອັນນີ້ເຮົາກໍບໍ່ອ່ານແລ້ວເນາະ. ດຽວມາເລີ່ມເຮັດກັນເລີຍ. ເຮົາກໍມາເລີ່ມເຮັດເນາະ *209*127. ໂຕນີ້ມັນແພັກເກັດ 65,000 ກີບ ນຳໃຊ້ຢູ່ທີ່ 40,000 ເມັກ ແລ້ວກະສາມາດນຳໃຊ້ຢູ່ທີ່ 30 ວັດ. ດຽວເຮົາມາເບິ່ງວ່າເຮົາຍັງຈະໄດ້ຢູ່ 40,000 ເມັກຫຼືບໍ່ ຫຼືວ່າເຮົາຈະບໍ່ໄດ້. ມາລຸ້ນພ້ອມໆກັນເນາະ. ເອົາໂທອອກ 40,000 ເມັກເນາະ ທີ່ເຮົາຕ້ອງການ. ຖາມຄອນເຟີມ. ຫຼາຍຄົນບອກວ່າມັນບໍ່ໄດ້ຄືເກົ່າແລ້ວ ມັນບໍ່ໄດ້ຮອດ 40,000 ເມັກແລ້ວ. ດຽວເຮົາມາເບິ່ງຕົວຈິງນຳກັນວ່າມັນຍັງຊິໄດ້ຄືເກົ່າ ຫຼືມັນປ່ຽນແປງໄປ. ໂຕທີ່ແນະນຳໂຕໜຶ່ງອີກ 50,000 ເນາະ ໄດ້ເທົ່າໃດເນາະ 50,000 ຫັ້ນໄດ້ແຕ່ 15 ກິກເນາະ ໄດ້ແຕ່ 15 ນີ້ເປັນ 15,000. ແລ້ວເຮົາມາເບິ່ງ ຍັງ 65,000 ກີບ ຍັງໄດ້ຢູ່ທີ່ 40,000 ເມັກຄືເກົ່າ. ແຕ່ວ່າມີຫາງສຽງຫຼາຍຄົນວ່າບໍ່ໄດ້ເນາະ ກໍບໍ່ຮູ້ວ່າເປັນຫຍັງ. ແຕ່ວ່າອັນນີ້ເຮັດໄດ້ເນາະ ເປັນເບີຫຼັກເກົ້າເນາະ ໂຕນີ້ເນາະ. ແລ້ວຢູ່ເບີຫຼັກເກົ້າມັນ ດຽວນີ້ເຮົາໃຊ້ຊິມເນັດກັບຊິມໂທມັນຊິມດຽວກັນ ເຮົາກໍສາມາດໃຊ້ໄດ້ເລີຍ. ແພັກເກັດ 65,000 ກີບ ໄດ້ຢູ່ທີ່ 40,000 ເມັກ ຖືວ່າຍັງໃຊ້ໄດ້ຄືເກົ່າເນາະ ສຳລັບແພັກເກັດນີ້. ສຳລັບຄລິບນີ້ເນາະ ຫຼືວ່າຜູ້ໃດທີ່ເຮັດບໍ່ໄດ້ເນາະ ກໍຄອມເມັນ ຊ່ວຍໆຄອມເມັນໃຕ້ລຸ່ມເນາະ ຄອມເມັນໃຕ້ຄລິບນີ້ນະ ເຮົາຈະມາແກ້ບັນຫານຳກັນວ່າເປັນຫຍັງຈັ່ງເຮັດບໍ່ໄດ້ເນາະ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ.